ສະບາຍດີ, ມື້ນີ້ມາສານກະຕ່ານ້ອຍ, ກະຕ່ານ້ອຍໃສ່ຜົນລະໄມ້. ເອົາຕອກມາວາງໄຂວ້ກັນແບບນີ້, ເສັ້ນທີໜຶ່ງ ເສັ້ນທີສອງ ເສັ້ນທີສາມ ໄຂວ້ກັນ, ເສັ້ນທີສີ່ ເສັ້ນທີຫ້າ ເອົາໄຂວ້ກັນໄປແບບນີ້, ເສັ້ນທີຫົກ ເສັ້ນທີເຈັດ ເສັ້ນທີແປດ. ເອົາແປດເສັ້ນ ສ່ຳນີ້ກໍພໍ. ແລ້ວເຮົາກໍເລີ່ມສານເລີຍ. ເອົາຕອກນ້ອຍມາສານກ່ອນເນາະ, ຖ້າຕອກໃຫຍ່ມັນຈະສານບໍ່ເຂົ້າ. ວາງຕອກສ້າງນະມັນຖີ່ກັນ, ເຮົາຕ້ອງໄດ້ໃຊ້ຕອກນ້ອຍສານ. ສານໄລ່ຂັດ, ສານງ່າຍໆ, ສານໄລ່ຂັດ. ສອດຂຶ້ນສອດລົງແບບນີ້ເນາະ, ໄດ້ຮອບໜຶ່ງແລ້ວມັນກໍຢູ່ຕົວແລ້ວ. ແລ້ວເຮົາກໍເອົາເສັ້ນທີສອງມາສານ. ມັນຕ້ອງໄດ້ເດີນສອງເສັ້ນເນາະ, ຖ້າເຮົາເດີນເສັ້ນດຽວມາຮອບແລ້ວມັນກໍໄປຮູເກົ່າ, ມັນບໍ່ອອກຫວ່າງໃໝ່ເນາະ. ເຮົາຕ້ອງໄດ້ໃສ່ສອງເສັ້ນ ເປັນລາຍຂັດສະຫຼັບກັນໄປ, ຂຶ້ນລົງ ຂຶ້ນລົງ, ເສັ້ນໜຶ່ງຂຶ້ນ ເສັ້ນໜຶ່ງລົງ. ແຕ່ລະເສັ້ນກໍວນເປັນລາຍຂັດໄປ. ຕອນນີ້ເຮົາຈັດແປງມັນໃຫ້ມັນເຂົ້າຈຳ ເພື່ອບໍ່ໃຫ້ມັນເປັນຫວ່າງ. ກົດຕອກນ້ອຍນັ້ນລົງໃຫ້ມັນຈຳ. ສານໄປໝູນໄປ. ຜູ້ໃດຖະໜັດເບື້ອງໃດກໍສານໄປເບື້ອງນັ້ນເດີ, ຊິໝູນແຕ່ຊ້າຍໄປຂວາ ຫຼືໝູນແຕ່ຂວາໄປຊ້າຍ ບໍ່ສຳຄັນ, ສານໄດ້ຄືກັນໝົດ. ຜູ້ໃດຖະໜັດເບື້ອງໃດກໍສານໄປເບື້ອງນັ້ນໂລດ. ຕອນນີ້ເຮົາກໍສານງ່າຍແລ້ວ, ຕອກມັນຢູ່ຕົວແລ້ວ. ແຕ່ວ່າຕອກສານນີ້ເຮົາຕ້ອງເອົານ້ອຍສາກ່ອນເນາະ, ຕອກນ້ອຍ ແລ້ວກໍຕອກໃຫຍ່ຂຶ້ນອີກໜ້ອຍໜຶ່ງ, ແລ້ວກໍໃຫຍ່ຂຶ້ນອີກປານກາງເນາະ, ແລ້ວກໍເອົາຕອກໃຫຍ່ຂຶ້ນອີກ ເພາະວ່າຕາມັນຫ່າງເນາະ, ໂດນໄປຕາມັນຫ່າງ. ອັນນີ້ເຮົາຈະເອົາກົ້ນກະຕ່າພຽງສ່ຳນີ້ເນາະ, ເຮົາກຳລົງແບບນີ້ເນາະ, ມ້ວນຕອກພັບລົງ, ເຮັດປະມານນີ້ເນາະ. ເຮົາບໍ່ໄດ້ເຮັດກະຕ່າໃຫຍ່ ເຮັດກະຕ່ານ້ອຍ. ແລ້ວເຮົາກໍບໍ່ໄດ້ຕື່ມຕອກສ້າງເນາະ, ມີແຕ່ຕອກສານເຂົ້າໄປເລີຍ. ເຮົາກຳລົງ ໄດ້ຮູບຊົງມັນສານເຂົ້າໄປແບບນີ້. ເຮົາບໍ່ໄດ້ເຮັດໃຫຍ່ເນາະ, ອັນນີ້ມັນຕອກມັນສຸດ, ເຮົາກໍຕໍ່ທຳມະດາເນາະ, ສານໄລ່ຂັດຄືເກົ່ານະ. ເສັ້ນຕໍ່ກໍສານເຂົ້າໄປໂລດ ຕາມລາຍເກົ່າຂອງມັນຫັ້ນ. ຫຼັງຈາກຕໍ່ແລ້ວເຮົາກໍສານໄປເລີຍ. ນີ້ສ່ວນຕອກທີ່ບ່ອນເຮົາຕໍ່ນັ້ນ ບັດແລ້ວເຮົາຈຶ່ງຄ່ອຍຕັດອອກກໍໄດ້. ເຮົາສານໄປໂລດ. ຮອດຂັ້ນຕອນນີ້ກໍຍິ່ງສານງ່າຍ ເພາະວ່າຮູບຊົງມັນ ເຮົາກໍຂຶ້ນກົ້ນມັນໄດ້ແລ້ວ, ມີແຕ່ເຮົາສານໄປເລື້ອຍໆເນາະ. ສົມມຸດເຮົາສານມາຮອດສ່ຳນີ້ ເຮົາກະວ່າຢາກພໍແລ້ວນີ້ເນາະ, ເຮົາຕ້ອງສານແບບໄພ ສານສອງເສັ້ນຄືເກົ່າ, ແຕ່ຕ້ອງແບບໄພ ແບບກ່ຽວກອດ ກ່ຽວກອດເອົາຕອກສ້າງຫັ້ນນະເນາະ, ແບບນີ້ເນາະ. ເອົາເສັ້ນນີ້ລົງ ແລ້ວກໍມາເອົາເສັ້ນຢູ່ລຸ່ມນີ້ ນີ້ ເສັ້ນຢູ່ລຸ່ມນີ້ຂຶ້ນມາເທິງ, ເສັ້ນຢູ່ລຸ່ມຂຶ້ນມາເທິງ ແລ້ວກໍສານໄປເນາະ, ແລ້ວກໍເອົາເສັ້ນເທິງລົງລຸ່ມ, ໝາຍຄວາມວ່າເອົາເສັ້ນລຸ່ມຂຶ້ນເທິງ ເສັ້ນເທິງລົງລຸ່ມ ກ່ຽວກັນໄປ. ກ່ຽວຂຶ້ນກ່ຽວລົງ ກ່ຽວກອດເອົາຕອກສ້າງແຕ່ລະເສັ້ນໄປແບບນີ້. ເຮົາສານແບບນີ້ໄປປະມານສອງຮອບນະ, ສອງຮອບກໍພໍ. ນີ້ເຮົາສານໃຫ້ຕອກສ້າງມັນຢູ່ດີ ເພາະວ່າເຮົາບໍ່ໄດ້ມ້ວນເນາະ, ເຮົາຊິຕັດເອົາເລີຍ, ເຮົາຊິຕິດກາວໃສ່ຂອບມັນເລີຍ. ເຮົາສານໄພແບບນີ້ແລ້ວ ເຮົາກໍເໜັບຕອກໄວ້. ເຮົາເອົາພໍສ່ຳນີ້ແລ້ວ ໄດ້ສອງຮອບແລ້ວ, ສອງຮອບແລ້ວເຮົາກໍພໍແລ້ວ. ນີ້ໄດ້ປະມານນີ້. ເຮົາກໍຕັດສ່ວນຕອກທີ່ເຫຼືອນັ້ນອອກ. ນີ້ ອັນນີ້ເຮົາພໍປະມານນີ້ເນາະ. ຖ້າເຮົາຕ້ອງການມ້ວນ ເຮົາກໍມ້ວນໄດ້ເລີຍ ຕອກມັນຍັງຍາວຢູ່. ອັນນີ້ເຮົາບໍ່ຕ້ອງການມ້ວນ ເຮົາຕິດກາວຊິຂອບມັນເລີຍ ເຮົາກໍຕັດອອກເລີຍ. ໄດ້ແລ້ວກະຕ່ານ້ອຍ. ບາດນີ້ເຮົາຕ້ອງການໃສ່ຂອບ ຂອບທາງໃນ ຂອບທາງນອກເນາະ. ຂອບທາງໃນນີ້ເຮົາໃສ່ງ່າຍ ຂອບທາງໃນໃສ່ງ່າຍເນາະ. ເອົາຫວຽນເຂົ້າໄປທາງໃນນີ້ ຫວຽນເຂົ້າໄປທາງໃນ ໃສ່ກາວຕິດປະໄວ້ໃນຫັ້ນ ມັນຕິດກັນເອງເນາະ. ຂອບຢູ່ໃນແລ້ວມັນງ່າຍ. ຂອບນອກນີ້ກໍຊິຍາກໜ້ອຍໜຶ່ງ. ເລີ່ມແລກເຮົາຕ້ອງໄດ້ມັດສ່ວນໜຶ່ງໄວ້ກ່ອນ ແລ້ວກໍເອົາກາວແປະໆໄປ ແປະໆໄປຕາມຕອກ ບ່ອນໃດມັນສູງ ບ່ອນໃດມັນນູນ ແປະໃສ່ເນາະ. ບ່ອນໃດວ່າຕອກມັນຊິສຳຜັດກັບຂອບນັ້ນ ອັນນີ້ເຮົາກໍກົດຂອບນັ້ນລົງຈຳໆ ໃຫ້ມັນຕິດກັບກາວທີ່ເຮົາແປະໄວ້ເມື່ອກີ້ນີ້. ນີ້ເນາະ ມາຮອດບ່ອນຈອດກັນແລ້ວ ເຮົາຜືນຕອກບ່ອນນີ້ອອກກ່ອນ ບ່ອນເຮົາມັດນີ້ເນາະ ແລ້ວເຮົາໃສ່ກາວ ໃສ່ກາວບ່ອນທີ່ຈອດກັນ ໃສ່ກາວບ່ອນຈອດກັນນີ້ ແລ້ວເຮົາກໍພັບເນັ້ນລົງໄປ ກົດລົງໄປແບບນີ້ ເພື່ອໃຫ້ກາວມັນຕິດ. ເນັ້ນປະໄວ້ນີ້ ປະໄວ້ດົນໜ້ອຍໜຶ່ງເນາະ. ເຮົາຢ່າຟ້າວປະໄວ້ຫຼາຍ ບີບໄວ້ຢູ່ຫັ້ນ ແລ້ວເຮົາກໍມາໃສ່ກາວຕື່ມບ່ອນທີ່ໃດທີ່ວ່າມັນກາວຍັງບໍ່ຕິດ. ເຮົາມາກວດກາຄືນ ເຮົາກໍໃສ່ຕື່ມ ໃສ່ຢອດໄປບ່ອນລະເລັກລະນ້ອຍຫັ້ນນະ. ຖືວ່າມັນຕິດຢູ່ດີແລ້ວ. ອັນນີ້ເຮົາກໍຫັກສົ້ນມັນອອກນີ້ເນາະ ເພາະວ່າເຮົາໄດ້ເອົາມີດບາກໄວ້ແລ້ວຢູ່ນັ້ນເນາະ ເຮົາກໍຫັກງ່າຍ. ເອົາມີດຫັນໄວ້ແລ້ວມັນກໍຫັກງ່າຍ. ອັນນີ້ເຮົາບີບໄວ້ໃຫ້ມັນຢູ່ຕົວດີ ກາວມັນແຫ້ງແລ້ວ ເຮົາກໍເລີ່ມໃສ່ຫູຫິ້ວມັນເນາະ ໃສ່ງວງກະຕ່າ ຫຼືວ່າໃສ່ຫູຫິ້ວ. ເຮົາຊິໃສ່ສາມອັນ. ກະຕ່ານ້ອຍເຮົາຄືໃສ່ຫຼາຍແທ້ ວ່າໃສ່ອັນດຽວກໍໄດ້ ແຕ່ວ່າໃສ່ເພື່ອຄວາມສວຍງາມແດ່ເນາະ ໄດ້ຄວາມແໜ້ນໜາແດ່ ໄດ້ຄວາມສວຍງາມແດ່. ເຮົາກໍໃສ່ສາມອັນ ໃສ່ເສັ້ນໜຶ່ງຢູ່ເຄິ່ງກາງ ເອົາເຄິ່ງກາງເລີຍ ໃສ່ໄດ້ປະມານນີ້ ແລ້ວເອົາເສັ້ນທີສອງເຂົ້າມາ ເສັ້ນທີສອງເຂົ້າມາສຽບເຂົ້າໄປ. ເສັ້ນທາງຂ້າງມັນນີ້ເຮົາຕ້ອງເຮັດເສັ້ນນ້ອຍ ໃຫ້ເຮັດເສັ້ນນ້ອຍກ່ອນເສັ້ນກາງຫັ້ນໜ້ອຍໜຶ່ງ ບໍ່ໃຫ້ມັນໃຫຍ່ສ່ຳກັນເນາະ. ຢາກເອົາສ່ຳກັນກໍໄດ້ ແຕ່ວ່າຂ້ອຍມັກເສັ້ນນ້ອຍເສັ້ນໃຫຍ່ແບບນີ້. ເສັ້ນຢູ່ຂອບຂ້າງລະເອົາເສັ້ນນ້ອຍ ເສັ້ນຢູ່ກາງລະເອົາເສັ້ນໃຫຍ່ໜ້ອຍໜຶ່ງເນາະ ບໍ່ລື່ນກັນຫຼາຍເນາະ. ເຮົາຊິທຽມຂ້າງໄປສອດຂ້າງດຽວກັນກໍໄດ້ ແຕ່ວ່າຂ້ອຍນີ້ໄປເຂົ້າມາສອດຝັ່ງນີ້ເນາະ ສອດລອດໂຕເສັ້ນກ່ອນນັ້ນ ສອດລອດໂຕເສັ້ນທີ່ເຮົາສຽບກ່ອນນັ້ນ ເອົາມາໄປມາຄົນລະຂ້າງເນາະ. ເສັ້ນນີ້ກໍຄືກັນ ເສັ້ນທີສອງກໍສຽບລັກສະນະດຽວກັນເນາະ ໄປຄົນລະຂ້າງ. ແລ້ວລະເຮົາກໍຫາເຊືອກ ຫາຫວາຍມາຄຽນເນາະ. ເຮົາບໍ່ມີຫວາຍ ເຮົາກໍເອົາເສັ້ນພລາສຕິກນີ້ມາຄຽນ. ຖ້າເຮົາມີຫວາຍຫຼາຍ ເຮົາຄຽນຈົນສຸດງວງມັນນັ້ນກໍໄດ້. ຖ້າເຮົາບໍ່ມີຫຼາຍ ເຮົາກໍຄຽນໜ້ອຍໜຶ່ງ ສະເພາະບ່ອນຈັບ ບ່ອນຫູຫິ້ວມັນ. ຄຽນໆເຂົ້າໄປໂລດ. ອັນນີ້ບໍ່ມີອີ່ຫຍັງພິເສດເນາະ ຄຽນເຂົ້າໄປແລ້ວ ແລ້ວເຮົາກໍມັດເຮັດແນວໃດໃຫ້ມັນຢູ່ເນາະ. າະ. ສ່ຳນີ້ກໍຖືວ່າສຳເລັດ ຖືວ່າແລ້ວແລ້ວພີ່ນ້ອງ. ຕະກ້ານ້ອຍ ກະຕ່ານ້ອຍເນາະ ແບບລຸ້ນນ້ອຍລຸ້ນຈິ๋ວ. ລອງໃສ່ໝາກໄມ້ ຄັນໝາກໄມ້ນ້ອຍກໍໄດ້ຫຼາຍໜ່ວຍຢູ່ເນາະ ໜ່ວຍໃຫຍ່ກໍຊິບໍ່ໄດ້ຫຼາຍ. ຊິປະມານນີ້ພີ່ນ້ອງ ສານງ່າຍໆ ລອງເຮັດເບິ່ງ.